ຂໍຈະເລີນໂຊກຈະເລີນພອນອອກຕົນຍາດໂຍມ. ຄົນເຮົາຈະຖືກຄົນນິນທາກະບໍ່ແປກເນາະ. ຖ້າເຂົານິນທາເຮົາແລ້ວ ເຮົາກະມາພິຈາລະນາໂຕເອງວ່າ ເຮົາເປັນຄົນຜິດບໍ່? ຖ້າເຮົາເປັນຄົນຜິດ ເຮົາກະຍອມປັບປ່ຽນຕົວເອງໃຫ້ເປັນທີ່ເຂົາມັກ. ຖ້າເຮົາບໍ່ຜິດ ພິຈາລະນາຕົວເອງແລ້ວວ່າເຮົາບໍ່ຜິດ ເຮົາກະບໍ່ຕ້ອງໄປປ່ຽນຫຍັງ ເພາະເຮົາເຮັດຖືກຢູ່ແລ້ວ. ຄົນທີ່ເຂົາເວົ້າ ເຂົາກະເປັນບາບເປັນກຳຂອງເຂົາເອງ. ປຽບຄືເຮົາຫົດນ້ຳຂຶ້ນເທິງ ມັນກະຕົກລົງໃສ່ຜູ້ຫົດ. ອັນນີ້ກະຄືກັນ ເຮົາບໍ່ໄດ້ເປັນຄືເຂົາເວົ້າ ກະເປັນບາບເປັນກຳຂອງເຂົາເອງ. ມື້ນີ້ກະໄດ້ມາເກັບດູກຂອງໂຍມພໍ່ຮອງທີ່ປ່າຊ້າບ້ານເຫຼົ່າສຸລິຍະ. ໃຜເຫັນຄລິບນີ້ມີປະໂຫຍດ ກະຝາກກົດໄລ້ກົດແຊແດ່ເດີ. ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ. ສາທຸ.